ະບາຍດີຫົວໜ້າໂລຍ. ໂອ້ຍ ວ່າຊິເຮັດຄລິບສົ່ງໃຫ້ເບິ່ງເນາະ ວ່າອັນທີ່ຂ້ອຍເຮັດໃຫ້ມັນຄືອີ່ຫຍັງເນາະ. ອັນທີ່ຂ້ອຍເຮັດນີ້ຄືເຂົາຮ້ອງວ່າແພລດຟອມ ເປັນເວັບໄຊອີເບເນາະ ຄ້າຍໆເປັນເວັບໄຊຂອງອາລີບາບາຫັ້ນນະ. ມັນເປັນອັນຄ້າຍໆວ່າເປັນສື່ກາງໂຄສະນາໃຫ້ກັບບໍລິສັດຮ້ານຄ້າເນາະ ທີ່ຢາກໃຫ້ເວັບໄຊຕົວນີ້ໂຄສະນາໃຫ້ເນາະ. ແລ້ວມັນເຮັດວຽກກ່ຽວກັບອີ່ຫຍັງ? ມັນກໍຄືວ່າ ອັນນ່າ ຂ້ອຍນີ້ເນາະ ໃນນາມທີ່ເຂົ້າມາລົງທຶນ ແລ້ວເຮັດເປັນການຕະຫຼາດ ຄ້າຍໆວ່າເປັນການຕະຫຼາດໃຫ້ເຂົາ ກໍວ່າແມ່ນເນາະ. ມັນເປັນການກົດເຂົ້າໄປຂາຍສິນຄ້າໃຫ້ເຂົາຢູ່ໃນລະບົບ ວ່າຊັ້ນຊະ. ແລ້ວເຮົາກໍຕ້ອງລົງທຶນເຂົ້າໄປແດ່ໃນສ່ວນໜຶ່ງ ຂັ້ນຕ່ຳກໍ 500 ບາດເນາະ. ມັນກໍແລ້ວແຕ່ວ່າໃຜຊິເຂົ້າໄປລົງທຶນນຳ. ແລ້ວ 500 ບາດນີ້ຫາ 41,000 ບາດ ມັນຈະໄດ້ 40,000 ມັນຈະໄດ້ຢູ່ 2 ເປີເຊັນ. ເຂົາຮ້ອງວ່າມັນເປັນເລເວວທຳອິດເນາະ. ຂອງຂ້ອຍນີ້ຢູ່ເລເວວ 2 ກໍຄືໄດ້ 2.5 ເປີເຊັນ. ດຽວຂ້ອຍຊິເຂົ້າໄປໃຫ້ເບິ່ງເນາະ ວ່າຂອງຂ້ອຍມີລາຍໄດ້ສ່ຳໃດແລ້ວ ທີ່ຂ້ອຍເຮັດມາຕັ້ງແຕ່ເກືອບໆວ່າທ້າຍເດືອນ 12 ເນາະ ທີ່ຂ້ອຍເຂົ້າໄປເຮັດຫັ້ນນະ. ຂອງຂ້ອຍເຂົ້າມາປະມານນີ້ເນາະ ມັນຈະເປັນເວັບໄຊຂອງມັນ. ເຮົາກໍຈະເຂົ້າໄປລະບົບເທົ່ານີ້ເນາະ ເຂົ້າໄປ ຄລິກເຂົ້າໄປເນາະ ແລ້ວກໍຕີເບີໂທໃສ່. ເບີໂທກໍເປັນເບີໂທຂອງຂ້ອຍເອງນີ້ແຫຼະ ວັອດແອັບທີ່ຂ້ອຍແຊັດຫາເຈົ້ານີ້ເນາະ ໃຫ້ເບິ່ງເລີຍ 0839. ຖ້າຂ້ອຍສົ່ງລິງໃຫ້ເຈົ້າແລ້ວ ເຈົ້າກໍສາມາດເຂົ້າເບີໂທຂອງຂ້ອຍໄປກໍໄດ້ ເບິ່ງລາຍໄດ້ຂ້ອຍກໍໄດ້ເນາະ. ຕົວນີ້ນະ ກົດເຂົ້າລັອກອິນເຂົ້າໄປເນາະ. ງານ ອັນນ່າ ການເຮັດວຽກເນາະ ກໍຈະງ່າຍໆ ມັນກໍຈະມີປະມານນີ້ ເຂົ້າມາມັນກໍຈະເປັນໜ້າຕາແບບນີ້ເນາະ ເວັບໄຊຂອງອີເບເນາະ. ຕົວນີ້ຂອງຂ້ອຍມັນຈະຢູ່ລຳດັບທີ 2 ກໍຄື 2.5 ເປີເຊັນຂອງ ອັນນ່າ ຂອງລາຍໄດ້ຈາກທຶນທີ່ເຮົາລົງທຶນໄປເນາະ. ຂອງຂ້ອຍກໍຄື 40,000 ປາຍຂຶ້ນໄປເນາະ ຫາ 400,000 ບາດ ກໍຢູ່ ຈະໄດ້ລາຍໄດ້ 2.5 ເປີເຊັນຂອງອໍເດີທີ່ເຮົາກົດແຕ່ລະຄັ້ງ. ຄືທຸກຄົນສາມາດເຂົ້າໄປກົດງານໄດ້ຢູ່ 10 ເທື່ອເນາະ ກໍຄືຈະມາເຂົ້າຕົວນີ້ ວ່ານີ້ເນາະ. ອັນນີ້ຄືເປັນການ ອັນນ່າ ກົດເອົາລາຍຮັບ ກົດເອົາເງິນແຕ່ລະມື້ເນາະ ທີ່ ອັນນີ້ ຕອນນີ້ຂອງຂ້ອຍມີຢູ່ 65,000 ກວ່າ 65,000 ກວ່າບາດເນາະ ທີ່ຂ້ອຍມີທຶນຢູ່ໃນກະເປົາ ມີເງິນໃນກະເປົາສະຕາງວ່າຊັ້ນຊະ. ແລ້ວເຂົາເຈົ້າກໍຈະເອົາ ອັນນ່າ ບິນທີ່ມີມູນລະຄ່າປະມານນີ້ມາໃຫ້ເຮົາກົດ ແລ້ວເຮົາກໍຈະໄດ້ 2.5 ເປີເຊັນຂອງບິນວ່າຊັ້ນຊະ ທີ່ຂອງອໍເດີວ່າຊັ້ນຊະ ທີ່ເຮົາກົດ. ແລ້ວຖ້າສົມມຸດວ່າຂ້ອຍກົດເນາະ ບໍ່ໄດ້ແມ່ນສົມມຸດລະ ກົດແທ້ເລີຍແຫຼະ. ອັນນີ້ຄືມື້ ຕອນນີ້ແມ່ນ 16 ໂມງ 54 ນາທີເນາະ ທີ່ຂ້ອຍຈະກົດ ຂ້ອຍກົດ ກໍມີເວລາທີ່ຈະເຂົ້າມາກົດຮັບເອົາເງິນເນາະ. ນີ້ກົດເທື່ອໜຶ່ງ ຂ້ອຍກໍຊິໄດ້ຢູ່ປະມານນີ້. ມີແຕ່ສະຫຼະເວລາລອງເບິ່ງເນາະ. ຖ້າ ອັນນ່າ ຫົວໜ້າໂລຍສົນໃຈມາລົງທຶນ ກະລອງເຂົ້າມາເບິ່ງເນາະ ມາຮ່ວມເປັນ ອັນນ່າ ທີມດຽວກັນ ລອງເບິ່ງເນາະ. ແລ້ວໃນການທີ່ເຮົາມີລາຍໄດ້ເສີມອີກຕົວໜຶ່ງ ກໍຄືວ່າ ຖ້າວ່າສະໝັກເຂົ້າມາລົງທຶນແລ້ວ ມີທີມ ສົມມຸດວ່າເຈົ້າຢາກແນະນຳຄົນອື່ນ ເຈົ້າກໍໄດ້ 16 ເປີເຊັນຈາກເຂົາ ແລ້ວກໍຜູ້ທີ່ເຈົ້າແນະນຳໄປແນະນຳຕໍ່ກໍໄດ້ 8 ເປີເຊັນ ເຈົ້າກໍຈະໄດ້ 8 ເປີເຊັນຈາກຜູ້ທີສອງເນາະ ຜູ້ທີສອງໄປແນະນຳຜູ້ທີສາມກໍໄດ້ 4 ເປີເຊັນຈາກເຂົາເນາະ. ອັນນີ້ກົດສອງເທື່ອກໍໄດ້ 300 ປາຍແລ້ວ ນີ້ ກໍຈະເປັນປະມານນີ້ເນາະ ການເຮັດວຽກ. ຖ້າບໍ່ມີທີມກໍກົດເອົາລາຍໄດ້ຈາກທີ່ເຮົາລົງທຶນໄປຫັ້ນ ແຕ່ລະມື້ກໍໄດ້ ແຕ່ຖ້າມີທີມມັນກໍຈະໄດ້ໄວ ມີທີມມັນກໍຈະເພີ່ມລາຍໄດ້ຂຶ້ນມາໃຫ້ເຮົາຕື່ມ ເພີ່ມອົງກອນເຂົ້າມາ ມີລາຍໄດ້ຕື່ມ. ອັນນັ້ນຄືຜົນພອຍໄດ້ ຖ້າເຮົາຖືກຄົນທີ່ເຂົາເຈົ້າລົງທຶນຫຼາຍເນາະ ຖ້າເຂົາລົງທຶນໄປປະມານ 50,000 60,000 ເຮົາຈະໄດ້ລາຍໄດ້ ອັນນ່າ ລາຍໄດ້ຈາກຂອງເຂົາ ສົມມຸດວ່າເຂົາລົງທຶນໄປ 50,000 ເຂົາຈະໄດ້ຢູ່ 1,000 ປາຍ 1,200 ຕໍ່ມື້. ແລ້ວບາດນີ້ 16 ເປີເຊັນຈາກ 1,200 ຫັ້ນ ເຂົາກົດມື້ໃດປັບທີ່ເຂົາມີລາຍໄດ້ 1,200 ກວ່າບາດຕໍ່ມື້ຈັ່ງຊີ້ຫັ້ນນະ ມັນຈະເອົາມາຄູນ 16 ເປີເຊັນເນາະ ມັນກໍຈະຂຶ້ນມາຫາເຮົາເລີຍ. ການລົງທຶນກະແມ່ນຂັ້ນຕ່ຳແມ່ນ 500 ບາດ ຫຼືວ່າ 220,000 ເພາະເຣດຢູ່ໃນລະບົບເຂົາເຈົ້າໄລ່ 440 ເນາະ. ອັນນີ້ຂ້ອຍກົດມາ ມັນກໍຈະກົດປະມານນີ້ເນາະ ໄດ້ 6 ບາດແລ້ວ 6 ບາດກໍໄດ້ຢູ່ 900 ກວ່າ. ນີ້ ກົດຮັບອໍເດີໄປ. ແລ້ວກໍຢືນຢັນເນາະ. ກົດບ່ອນນີ້ ແລ້ວກົດ ແລ້ວມັນກໍຈະຂຶ້ນມາໃຫ້ກົດຢືນຢັນຕື່ມ ຂຶ້ນໄປແບບນີ້ເນາະ ແລ້ວກໍມາກົດໝ່ອງນີ້ຢືນຢັນ ແຄ່ນີ້ 10 ບາດ 10 ຄັ້ງຕໍ່ມື້. ອັນນີ້ຄືກົດຮັບ ອັນນ່າ ກົດຂາຍອໍເດີວ່າຊັ້ນຊະ ໃຫ້ເຂົາເຈົ້າ. ນີ້ມັນກໍຈະເປັນແປດເທື່ອແລ້ວເນາະ ທຸກຄົນຈະສາມາດກົດໄດ້ 10 ຄັ້ງ. ນີ້ 1,300 ກວ່າແລ້ວ ມື້ນີ້ໄດ້ 1,300 ກວ່າແລ້ວ. ຢືນຢັນຈົນກວ່າຊິຮອດ 10 ຄັ້ງແລ້ວເຮົາກໍເຊົາ. ເພາະວ່າຄັນຖ້າກົດກາຍໄປ ມັນກໍຈະບອກວ່າອໍເດີບໍ່ພຽງພໍເນາະ ມັນກໍຈະໃຫ້ກົດຊຳນານຂອບເຂດຂອງມັນແຕ່ລະມື້. ຄລິບນີ້ຄ່ອນຂ້າງຍາວໜ້ອຍໜຶ່ງ ແຕ່ວ່າກໍລອງທຳຄວາມເຂົ້າໃຈເບິ່ງເນາະ ຄັນຖ້າວ່າສົນໃຈກໍຖາມມາ. ມັນກໍຈະເປັນປະມານແລະການເຮັດວຽກຂອງແຕ່ລະມື້. ໂອເຄເນາະ ກົດ 10 ຄັ້ງແລ້ວ 10 ຄັ້ງຮຽບຮ້ອຍແລ້ວ. ແລ້ວກໍລາຍໄດ້ມື້ນີ້ກໍປະມານນີ້ ຂອງຂ້ອຍ 1,600 ກວ່າເນາະ ຍັງບໍ່ໄດ້ບວກຄ່າ ຍັງບໍ່ໄດ້ບວກທີມເດ້ຫັ້ນ. ຂ້ອຍໄປເບິ່ງວ່າລາຍໄດ້ທີມມີຫຼາຍປານໃດ. ຂ້ອຍກໍມີທີມຢູ່ປະມານ 10 ປາຍກວ່າຄົນເນາະ. ເຂົ້າມານີ້ ລາຍໄດ້ທີມ ອັນນີ້ລາຍໄດ້ຂອງມື້ວານ 200 ກວ່າ. ຕົວນີ້ລາຍໄດ້ຂອງມື້ວານ ອັນນີ້ແມ່ນລາຍໄດ້ທີມຂອງມື້ວານ 200 ກວ່າ. ຂອງມື້ນີ້ຊັ້ນດອກ. ຕົວນີ້ແມ່ນຂອງມື້ວານນີ້ 300 ກວ່າ. ອັນນີ້ໝາຍຄວາມວ່າ 200 ກວ່າມັນຫຼຸດລົງ ຍ້ອນວ່າເຂົາເຈົ້າກົດຍັງບໍ່ເບິດທຸກຄົນເນາະ. ທີມງານທີ່ກົດ ບາງຄົນເຂົາກໍບໍ່ທັນກົດເທື່ອ ມັນກໍເລີຍຍັງບໍ່ທັນໄດ້ ອັນນັ້ນ ມັນກໍເລີຍໄດ້ຫຼຸດຂອງມື້ວານນີ້. ດຽວຖ້າເຂົາເຈົ້າກົດແລ້ວມັນກໍຈະເຂົ້າມາ ມັນກໍຈະເຂົ້າມານີ້ຢູ່ດີ ມັນຈະເຂົ້າມາເພີ່ມຢູ່ນີ້. ບັດນີ້ເຂົ້າມາເບິ່ງລາຍໄດ້ລວມບັດນີ້ເນາະ ລາຍໄດ້ລວມຂອງມື້ນີ້. ອັນນີ້ຍັງບໍ່ລວມທີ່ເຂົາເຈົ້າຍັງບໍ່ທັນໄດ້ກົດເທື່ອ. ເຂົ້າມາເບິ່ງລາຍໄດ້ລວມ ຜົນປະໂຫຍດນີ້ ລາຍໄດ້ທີມ ອັນນີ້ຄືລາຍໄດ້ທີມທັງໝົດເນາະ. ໂຕນີ້ແມ່ນລາຍໄດ້ຂອງມື້ນີ້ ໂຕນີ້ເນາະ ລາຍໄດ້ຂອງມື້ນີ້ 1,800 ກໍຄືບວກກັບທີມນຳ. ສ່ວນໂຕນີ້ແມ່ນຂອງມື້ວານ 2,135.74 ຂອງມື້ວານນີ້. ແຕ່ຖ້າເຂົາກົດແລ້ວເບິດ ມັນກະຊິໄດ້ຢູ່ປະມານ 2,000 ປາຍ 2,000 ປາຍໜຶ່ງ. ທີມງານຍັງກົດບໍ່ແລ້ວ ອັນນີ້ ນີ້ແຫຼະ ລາຍໄດ້ກໍຈະເປັນປະມານນີ້ເນາະ. ແລ້ວບັດນີ້ມາເບິ່ງວ່າມັນຖອນໄດ້ແທ້ບໍ່ເນາະ. ໂຕນີ້ເຮົາສາມາດເຂົ້າໄປລົງທຶນ ແລ້ວກະສາມາດ ມື້ໃດມື້ໜຶ່ງທີ່ເຮົາຢາກເຊົາຫຼິ້ນເນາະ ເຮົາຢາກຖອນອອກເບິດຊີ້ຫັ້ນ ກໍໄດ້ເລີຍ 67,328.10 ນີ້ຂ້ອຍສາມາດຖອນເບິດໄດ້ເລີຍ ຖອນມື້ນີ້ໄດ້ມື້ອື່ນເນາະ. ອັນນີ້ ບັດນີ້ມາເບິ່ງຫຼັກຖານການຖອນຂອງຂ້ອຍເນາະ ບັນທຶກການຖອນເງິນນີ້ເນາະ. ເຮົາຈະມາເບິ່ງຕົວນີ້ ບັນທຶກການຖອນເງິນ ເຮົາຈະເຂົ້າໄປຕົວນີ້ ເຂົ້າມາ ນີ້ເນາະ ຂອງຂ້ອຍນີ້ຖອນມື້ວານນີ້ ຕົວນີ້ທີ່ຂ້ອຍຖອນໄປມື້ວານນີ້ 6,000 ບາດເນາະ. ແຕ່ວ່າໃນການຖອນມັນຈະມີທຳນຽມການຖອນ 4%. 6,000 ບາດຂ້ອຍກໍຈະໄດ້ຢູ່ 6,000 ບາດ ຢ່າປາກເດີ 6,000 ບາດກໍໄດ້ຢູ່ 5,760 ມາຄູນໃຫ້ 440 ເນາະ. ເຈົ້າ ເອົາໃໝ່ກ່ອນ ຢ່າເວົ້ານະ ຄັນເວົ້າຢູ່ຜູ້ດຽວ ດຽວນີ້ນະ ຄັນອັດຄລິບຢູ່. 5,760 ເນາະ ມາຄູນໃຫ້ 440 ມັນກໍຈະຖືກຢູ່ 3,534,000 ເນາະ. ຍ້ອນນີ້ທີ່ຂ້ອຍຖອນໄປມື້ວານນີ້ ມັນຈະເຂົ້າບັນຊີມື້ນີ້ເນາະ. ດຽວຊິໃຫ້ເບິ່ງເນາະວ່າມັນເຂົ້າແທ້ບໍ່. ມາແຕ່ເວັນນະ. ເອົາ ຍ້າຍເຄື່ອງໄປ ຍ້າຍເຄື່ອງໄປ. ເລືອກແລ້ວ ແລ້ວ. ໃຫ້ເບິ່ງເລີຍວ່າມັນເຂົ້າ. ນີ້ເດ ໃຫ້ເບິ່ງເລີຍ ໂຕນີ້ເນາະ ເຂົ້າລຽບຮ້ອຍ ຖອນເມື່ອວານ ເຂົ້າມາສ່ຳນີ້ເນາະ. ຮວນໂລຍກໍຊິເປັນປະມານນີ້. ໂອເຄ ລອງອັນນ່າ ເປີດໃຈເບິ່ງຄລິບ ລອງເບິ່ງເນາະ. ຖ້າສົນໃຈກໍເຂົ້າມາຮ່ວມລົງທຶນ ແລ້ວກໍມາຮ່ວມເປັນການຕະຫຼາດນຳກັນ ລອງເບິ່ງ. ຖ້າເຫັນໂອກາດກໍລອງມາຮ່ວມກັນລອງເບິ່ງເນາະ. ກໍມີປະມານນີ້ແຫຼະ ຢາກໃຫ້ຮູ້ວ່າເຮັດແລ້ວມັນໄດ້ອີ່ຫຼີ ກໍໄດ້ເຮັດມາແລ້ວ. ດຽວນີ້ກໍກຳລັງເຮັດຢູ່ເນາະ ກໍກົດໃຫ້ເບິ່ງນີ້ແຫຼະ ໃໝ່ໆສົດໆເລີຍ. ກໍຢາກຍາວແດ່ ຂໍອະໄພເນາະ. ໂອເຄ ຂໍຂອບໃຈ ສ່ຳນີ້.